ເຮີ້ຍ ເຊີໄພ ແມ່ນຫຍັງແຫຼະ ຫຍັງແຫຼະນີ້ນະ? ເກີບ. ໂອ້ ແທ້ ໃຫ້ແທ້ນີ້. ສາວເສື້ອແດງແຂງໃຈ ພໍ່ແມ່ພີ່ນ້ອງ ມາເຮັດຫຍັງຢູ່ນີ້? ມານີ້ແຫຼະ. ຮະ ມາເບິ່ງຮ້ານບໍ່? ແມ່ນ. ພໍດີວ່າພໍ່ຫາກະມາ ພໍ່ແມ່ພີ່ນ້ອງ ພໍ່ຫາກະມາແຕ່ສະຫວັນ ກໍເລີຍ ບ່າວບິກກໍເລີຍ ນີ້ແຫຼະ ດຽວມາເບິ່ງຮ້ານກ່ອນ ພໍ່ແມ່ພີ່ນ້ອງ ເພາະວ່າຫາກະມາແຕ່ໄປຊ່ອຍນ້ຳຖ້ວມ ບ່າວບິກະໄປມານີ້ແຫຼະ ຫາກະມາ ຫາກະພາກັນມາ ໄປກັບທີມງານອ້າຍໆ ກັບມື້ນີ້ກໍຫຼາຍຄົນ ພໍ່ແມ່ພີ່ນ້ອງ ບັນຍາກາດມ່ວນຊື່ນເຮຮາເນາະ ກໍຖືວ່າຮ້ານເຮົາກໍປະມານນີ້ແຫຼະ ຖືວ່າເທຄານ ໂດຍ ຫຍັງຮຽບຮ້ອຍແລ້ວ ນີ້ ທາງເສົາເທຄານ ກໍຖືວ່າຢູ່ໃນສະພາບນີ້ແຫຼະ ຕອນນີ້ກໍຍັງຖ້າອ້າຍໆຊ່າງເພິ່ນ ເພາະວ່າເພິ່ນຍັງ ບໍ່ວ່າງ ເພິ່ນຍັງບໍ່ວ່າງ ພໍ່ແມ່ພີ່ນ້ອງ. ດຽວມື້ນີ້ກໍມີແຜນໜ້ອຍໜຶ່ງ ເຮົານັ່ງວາງແຜນກັນຢູ່ໃສ? ນັ່ງຢູ່ນີ້ບໍ່? ໄປນັ່ງລົງດູ ໄດ້ ຊິເບິ່ງມຸມກ້ອງກ່ອນ ພໍດີ ເດີ ອຶບ ແຖວຫຼັງນີ້ກໍໄດ້ ພໍດີບ່າວບີມີແນວຊິມາເຊີໄພພໍ່ລີ ພໍ່ແມ່ພີ່ນ້ອງ ເປັນສິ່ງທີ່ແບບວ່າລາວຢາກໄດ້ມາແຕ່ດົນແລ້ວ ລາວຢາກໄດ້ມາແຕ່ດົນໆແລ້ວ ແຕ່ເປັນອຸປະກອນອັນໜຶ່ງທີ່ວ່າໃຊ້ໃນການຖ່າຍຄລິບນີ້ແຫຼະ ພໍ່ແມ່ພີ່ນ້ອງ ເປັນອຸປະກອນ ເປັນປັດໄຈໜຶ່ງທີ່ແບບສຳຄັນທີ່ສຸດເລີຍແຫຼະ ຖ້າວ່າບໍ່ມີອັນນີ້ກະໃນການຖ່າຍຄລິບ ຖ່າຍທຳມາຫຍັງຕ່າງໆ ເຮົາກະ ມັນຈະບໍ່ສະດວກສະບາຍ ພໍ່ແມ່ພີ່ນ້ອງ ກະຖືວ່າເປັນອີກອຸປະກອນໜຶ່ງທີ່ແບບວ່າສຳຄັນຫຼາຍເນາະ ພໍດີບ່າວບີໄດ້ມາ ແມ່ໃຈດີເພິ່ນຊື້ໃຫ້ ພໍ່ແມ່ພີ່ນ້ອງ ແມ່ໃຈດີເພິ່ນຊື້ໃຫ້ ແຕ່ວ່ານຳບ່າວບີນີ້ ມັນຍັງໃຊ້ໄດ້ຢູ່ ມັນກໍຍັງໃໝ່ ເພາະວ່າເພິ່ນຫາກໍຊື້ໃຫ້ຫວ່າງໃດນີ້ ບ່າວບີກໍເລີຍຢາກແບ່ງປັນໃຫ້ເພິ່ນນຳ ພໍ່ແມ່ພີ່ນ້ອງ ເພາະວ່າບ່າວບີກໍມີຢູ່ແລ້ວເດ້ ມັນກໍໃຊ້ໄດ້ຢູ່ຫັ້ນນະ ນຳບ່າວບີນີ້ກໍ ບ່າວບີທະນຸຖະໜອມໄດ້ ພໍ່ແມ່ພີ່ນ້ອງ ເພາະມັນໃຊ້ໄດ້ຫຼາຍປີນະ ເພື່ອມັນຊິເພຫັ້ນນະ ເພາະວ່າເຮົາຮັກສາ ເຮົາໃຊ້ແລ້ວກໍຮັກສາ ບ່າວບີກໍເລີຍຢາກມາແບ່ງປັນໃຫ້ເພິ່ນ ເພາະວ່າເພິ່ນເຄີຍບອກບ່າວບີສັ່ງຊື້ໃຫ້ ແຕ່ວ່າບ່າວບີຫາບໍ່ຮູ້ຈັກບ່ອນຊື້ ເພາະວ່າແມ່ໃຈດີເພິ່ນເປັນຄົນຊື້ມາໃຫ້ບ່າວບີ ເພິ່ນຊື້ມາໃຫ້ແຕ່ທາງຝັ່ງໄທພຸ້ນແຫຼະ ພໍ່ແມ່ພີ່ນ້ອງ ແລ້ວເອົາອອກມາເບິ່ງດູລະ. ເດີ ນີ້ ຊິໄປນັ່ງນຳກ່ອນ. ສະບາຍດີເດີພໍ່ແມ່ພີ່ນ້ອງເດີ. ໂອ້ ສົ່ງກັນເນາະ ນຸ່ງສົ່ງຂາດມາພໍ່ແມ່ພີ່ນ້ອງ. ນີ້ກໍຖືວ່າເປັນຂາຕັ້ງກ້ອງເດີພໍ່ແມ່ພີ່ນ້ອງ ຂາຕັ້ງກ້ອງທີ່ແບບວ່າຢູ່ລາວເຮົານີ້ຫາຊື້ໄດ້ຍາກເນາະ. ຕອນນີ້ແມ່ນເພິ່ນຍັງບໍ່ຮູ້ວ່າບ່າວບີຊິເອົາອັນນີ້ໃຫ້ເພິ່ນ. ມັນເປັນອຸປະກອນອັນໜຶ່ງ ແລ້ວກໍເປັນອີກໜຶ່ງປັດໄຈທີ່ແບບວ່າສຳຄັນຫັ້ນແຫຼະພໍ່ແມ່ພີ່ນ້ອງ. ອຸປະກອນອັນໜຶ່ງສຳຄັນ ນີ້ເປັນລຸ້ນໃໝ່ໆເລີຍ. ຕັ້ງແຕ່ບ່າວບີເຄີຍໃຊ້ມານີ້ກະ ບ່າວບີເຄີຍໃຊ້ຫຼາຍລຸ້ນແລ້ວ ຂາຕັ້ງກ້ອງນີ້ ກໍຄືລຸ້ນນີ້ແບບຕອບໂຈດ ແລ້ວກະດີທີ່ສຸດພໍ່ແມ່ພີ່ນ້ອງ ເພາະວ່າເປັນລຸ້ນໜຶ່ງທີ່ແບບວ່າເຮົາສາມາດຖ່າຍໄປໃດກໍໄດ້ ແບບຖ່າຍຈັບແບບນີ້ຫັ້ນນະ ແລ້ວກໍຍືດອອກໄປນີ້ ຍືດອອກໄປ ໂອ້ ຍາວແຮງໃດ໋ ນີ້ນະ ເດີ ຊິຍືດໃຫ້ເບິ່ງເດີ. ນີ້ ຜູ້ ບັກຍາວໆໜຶ່ງ ຜູ້ ຂຶ້ນໄປແບບຮອດເທິງຫຼັງຄາເລີຍ. ແລ້ວກະອັນນີ້ ຈຸດເດັ່ນຂອງມັນກໍຄືນີ້ ເວລາທີ່ວ່າເຮົາຕັ້ງແບບເຮົາຖ່າຍແບບຍາມລົມແຮງໆຫັ້ນນະ ມັນຈະບໍ່ລົ້ມ ເພາະວ່າເຄີຍຊື້ແບບໂຕທຳມະດາແລ້ວມັນລົ້ມ ແລ້ວເຮັດໃຫ້ໂທລະສັບໜ້າຈໍແຕກ ພໍ່ແມ່ພີ່ນ້ອງ ເພາະວ່າອັນນີ້ມັນແຂງແຮງ ມັນທົນທານຫັ້ນນະ. ກໍຖືວ່າທີມງານນີ້ກະຢາກໃຫ້ບ່າວບີຊື້ໃຫ້ໂຕນີ້ແຫຼະ ຢາກໃຫ້ແບບສັ່ງໃຫ້ຫັ້ນນະ ແຕ່ວ່າບ່າວບີກໍບໍ່ຮູ້ວ່າຊິສັ່ງຢູ່ໃສ. ພັດໄຊກໍຄືວ່າຫາກໍໄດ້ບໍ່ ພັດໄຊກໍຊື້ແບບນີ້ແຫຼະ ພໍ່ແມ່ພີ່ນ້ອງ. ກໍຖືວ່າເປັນອຸປະກອນອັນໜຶ່ງທີ່ແບບວ່າໃຊ້ຖ່າຍທຳນີ້ແຫຼະ ພໍ່ແມ່ພີ່ນ້ອງ ກໍສຳຄັນ ສຳຄັນ ແລ້ວກໍເປັນໂຕແບບວ່າຄັກ ໃຊ້ຄັກ ໃຊ້ທົນເນາະ. ຖ້າເຮົາຊິມາກຽມເຊີໄພຣສ໌ລາວ ແຕ່ບໍ່ຮູ້ວ່າຊິເຮັດແນວໃດນີ້. ອັນນີ້ກໍຄືແມ່ໃຈດີເພິ່ນຊື້ມາໃຫ້ບອບບີ້ຫັ້ນແຫຼະ ແຕ່ວ່າບອບບີ້ຢາກແບ່ງປັນໃຫ້ເພິ່ນ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກໍຊ່ອຍແບບ ສຳລັບເຮລີນີ້ເພິ່ນແບບ ຖືວ່າເປັນອ້າຍຄົນໜຶ່ງເນາະ ທີ່ວ່າບອບບີ້ນັບຖືແບບທີ່ສຸດເລີຍແຫຼະ ພໍ່ແມ່ພີ່ນ້ອງເອີຍ. ອ້າຍລີ ອ້າຍຕຽງນີ້ນະ ກໍມີເພິ່ນຈຶ່ງມີເຮົາໃນມື້ນີ້ເດີ ພໍ່ແມ່ພີ່ນ້ອງເດີ. ກໍຖືວ່າຖ້າວ່າບໍ່ມີອ້າຍໆເພິ່ນ ກໍຄືຊິບໍ່ມີບອບບີ້ໃນມື້ນີ້ດອກ ເພາະວ່າຄລິບຕັ້ງແຕ່ເລີ່ມແລກເນາະ ອ້າຍລີເປັນຄົນຕັ້ງຊ່ອງໃຫ້ບອບບີ້ ບອບບີ້ Channel ນີ້ນະ ກໍສີມືລາວ ລາວຊ່ອຍບອກວິທີ ແລ້ວກໍອົບຮົມສັ່ງສອນ ຊີ້ແນວທາງ ແລ້ວກໍສອນມີແຕ່ເລື່ອງດີໆ ພໍ່ແມ່ພີ່ນ້ອງ. ກໍຖືວ່າອ້າຍເພິ່ນກໍສຸດແລ້ວ ພໍ່ແມ່ພີ່ນ້ອງເອີຍ ຖືວ່າບອບບີ້ກໍນັບຖືເຄົາລົບຮັກແພງແບບທີ່ສຸດເລີຍແຫຼະ ພໍ່ແມ່ພີ່ນ້ອງ ຄືອ້າຍແທ້ໆຄົນໜຶ່ງເລີຍນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ເຮົາກໍຢາກມາແບ່ງປັນໃຫ້ເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກໍຖືວ່າມັນອາດຈະບໍ່ຫຼາຍ ແຕ່ວ່າບອບບີ້ຕັ້ງໃຈໃຫ້ເພິ່ນອີ່ຫຼີ ພໍ່ແມ່ພີ່ນ້ອງ. ອັນນີ້ມັນເປັນຄຸນຄ່າທາງໃຈເນາະ ມັນອາດຈະແບບ ມັນອາດຈະບໍ່ແພງບໍ່ ຫຼືວ່າແນວໃດ ກະສຳລັບບອບບີ້ ມັນເປັນສິ່ງໜຶ່ງທີ່ແບບໂຄດມີຄ່າເລີຍ ຄືແບບຄ້າຍໆແມ່ໃຈດີເພິ່ນຊື້ໃຫ້ນີ້ ພໍ່ແມ່ພີ່ນ້ອງ ເງິນຄຳບໍ່ສາມາດຊື້ໄດ້ຫັ້ນນະ ມັນແບບຄຸນຄ່າທາງໃຈອັນນີ້ ບອບບີ້ກໍເລີຍຢາກແບ່ງປັນໃຫ້ທາງອ້າຍເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ແຫຼະ ໂຕເພິ່ນເຄີຍເວົ້າຫຍອກບອບບີ້ວ່າ ຖ້າວ່າເຈົ້າມີໃໝ່ແລ້ວ ເອົາໂຕເກົ່າໃຫ້ອ້າຍເດີ ວ່າຊັ້ນ. ແບບໃຜກໍຢາກໄດ້ນະ ໂຕຂອງ ໂຕບອບບີ້ໃຊ້ຢູ່ຄູ່ມື້ນີ້ນະ ເພາະວ່າມັນສະດວກສະບາຍ ພໍ່ແມ່ພີ່ນ້ອງ. ເວລາທີ່ວ່າບອບບີ້ໄປຖ່າຍຄລິບເນຍ ອ້າຍໆ ຫຼືວ່າທີມງານເພິ່ນຈະມັກຈັບຂອງບອບບີ້ມາໃຊ້ນະ ເພາະວ່າມັນງ່າຍຫັ້ນແຫຼະ ມັນຖືກໍງ່າຍໆ ແລ້ວກໍມັນແຂງແຮງທົນທານຫັ້ນແຫຼະ ພໍ່ແມ່ພີ່ນ້ອງ. ກໍຖືວ່າມັນຕອບໂຈດໃນການໃຊ້ຖ່າຍຄລິບຂອງເຮົາໄດ້ດີຫຼາຍ ເວົ້າງ່າຍໆ ສະຫຼຸບງ່າຍໆ ກໍປະມານນີ້. ຖ້າຖາມວ່າລາຄານີ້ກໍແພງບໍ່? ບອບບີ້ວ່າໜ້າຈະແພງຢູ່ ໂດຍເບິ່ງຈາກເນື້ອ ແລ້ວກໍຄຸນນະພາບທີ່ວ່າເຄີຍໃຊ້ຕົວຈິງເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍບໍ່ຮູ້ວ່າມັນລາຄາເທົ່າໃດເນາະ ເພາະວ່າແມ່ເພິ່ນຊື້ໃຫ້ຫັ້ນນະ ບອບບີ້ກໍມີແຕ່ໃຊ້. ອັນນີ້ຄວາມສູງນີ້ 205 ຊັງຕີແມັດບໍ່ ແມ່ນບໍ່ເນາະ? ແມ່ນ. ນີ້ຄວາມສູງ ພໍ່ແມ່ພີ່ນ້ອງ ກໍຖືວ່າບອບບີ້ຊິເອົາໂຕໃໝ່ໃຫ້ອ້າຍເພິ່ນເລີຍ ເພາະວ່າໂຕເກົ່ານຳບອບບີ້ມັນກໍຍັງດີຢູ່ ຍັງໃຊ້ແບບດົນໆເລີຍແຫຼະ ເພື່ອມັນຊິອັນນັ້ນນະ ພໍ່ແມ່ພີ່ນ້ອງ. ໄປ ນີ້ ດຽວຊິໃສ່ນີ້ ແລ້ວກໍໃຫ້ລາວປືດບໍ່? ແມ່ນ. ເຮັດແບບໃດເຈົ້າວ່າ? ຫໍ່ດີໆ. ຫໍ່ແບບໃດ? ເຈົ້າຊິເຊີໄພລາວບໍ່ ຫຼືວ່າໃຫ້ຂ້ອຍເຊີໄພ? ຂ້ອຍກໍໄດ້. ເອົາເຈົ້າເນາະ ເພາະວ່າບອບບີ້ເຄີຍເຊີໄພເພິ່ນຕອນວັນເກີດແລ້ວ. ດຽວໃສ່ລູກໄຟເຊີໄພກ່ອນ ພໍ່ແມ່ພີ່ນ້ອງ. ກໍຖືວ່າປະມານນີ້ແຫຼະ ຊິມາເຊີໄພພໍ່ເນາະ. ມື້ນີ້ກໍບອບບີ້ກໍໄດ້ຮັບໂຊກກັບນ້ອງໂບ ພໍ່ແມ່ພີ່ນ້ອງ ແລ້ວກໍມີນ້ຳຄິງ ແລ້ວກໍມີໃບເຕີຍນຳເນາະ ເພາະວ່າ ໂດຍ ທາງແມ່ໃຈດີເພິ່ນຝາກເຄື່ອງນີ້ແຫຼະ ຝາກເຄື່ອງມາໃຫ້ ແລ້ວກໍບອບບີ້ກໍໄດ້ຫຼາຍຢ່າງຢູ່ ໄດ້ມຸງນີ້ ແລ້ວກໍໄດ້ຝາເບີແບັງ ແລ້ວກໍໄດ້ເກີບ ຂາຕັ້ງກ້ອງ ແລ້ວກໍ ໂດຍ ແນວຢູ່ແນວກິນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເອົາ ທາງລູກບີເອງກໍຕ້ອງຂໍຂອບບຸນຂອບຄຸນແມ່ອີກເທື່ອໜຶ່ງເດີເນາະແມ່ເນາະ ທີ່ວ່າຝາກເຄື່ອງມາໃຫ້ລູກໆເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ເດີແມ່. ສາທຸເນາະ. ກໍຖືວ່າປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ເພິ່ນຍັງຕັດຄລິບຢູ່ຕູບນັ້ນ ເຮົາມາກຽມວາງແຜນຢູ່ນີ້. ເຈົ້າຖືໄປ ເຈົ້າຊິວ່າແນວໃດ? ເຮົາມີແນວຊິມາໃຫ້ເຈົ້າ ເວົ້າແນວນີ້ແລ້ວ ເຈົ້າຊິວ່າແນວໃດ? ມີແນວມາເຊີໄພ. ມີແນວມາເຊີໄພ. ເຈົ້າຊິເປັນຄົນເອົາໃຫ້ລາວບໍ່ແຫຼະ? ກໍໄດ້. ເອີ ໂອເຄ ດຽວໃຫ້ນ້ອງໂບເຊີໄພກ່ອນ ເພື່ອເພິ່ນຊິອັນນັ້ນແນວໃດ ພໍ່ແມ່ພີ່ນ້ອງ. ເປັນແນວໃດຄວາມຮູ້ສຶກມື້ນີ້? ກະດີໃຈແຫຼະ. ດີໃຈ. ແມ່ນ. ດີໃຈຫຼາຍບໍ່? ແມ່ນ. ໂອ້ ຂອງ ອັນນີ້ກໍເພິ່ນຝາກມາໃຫ້ເດ້. ໃສ່ເລີຍ. ໂອ້ ບໍ່ແລ້ວຈຶ່ງແກ້ເນາະ. ໂດຍ. ມັນເປັນປະຫຼັກແຂນ ແຕ່ວ່າຂອງນ້ອງໂບ ພໍ່ແມ່ພີ່ນ້ອງ ບ່າວບີໃສ່ຫຼິ້ນ ແລ້ວກໍເລີຍລອງໃສ່ເລີຍ. ປະຫຼັກແຂນຫຍັງວ່າເປັນເງິນບໍ່? ຈັກເດ. ກໍຖືວ່າປະມານນີ້ແຫຼະ ພໍ່ແມ່ພີ່ນ້ອງ ມາກຽມແຜນເນາະ. ສຳລັບມື້ອື່ນກໍບ່າວບີກໍຊິໄດ້ເດີນທາງໄປຊ່ອຍນ້ຳຖ້ວມຢູ່ທີ່ພຸ້ນແຫຼະ ແຖວເຂດຄຳມ່ວນ ແຂວງຄຳມ່ວນ ຫຼືວ່າທ່າແຂກ ແຖວຫຍັງວະ ເຂົາເອີ້ນຫຍັງວະ ຂົວເຊບໍ ຫຍັງປະມານນີ້ແຫຼະ ແຖວນັ້ນແຫຼະ ແຖວບ່ອນທີ່ວ່ານ້ຳຂຶ້ນແຮງໆ ພໍ່ແມ່ພີ່ນ້ອງ. ເຫັນຄອມເມັນທີ່ວ່າບ່າວບີໄປກໍຄືບໍ່ຊວນນ້ອງໂບໄປແດ່ ເພິ່ນວ່າ. ກໍຢາກໄປຢູ່ບໍ່? ຢາກໄປຢູ່. ຢາກໄປຢູ່. ແມ່ໃຫ້ໄປບໍ່? ຄັນໄປຫຼາຍຄົນ ໄປກັບເຂົາເອື້ອຍອ້າຍກໍໄປໄດ້ ໃຫ້ໄປ. ແລ້ວກໍອັນນີ້ກໍແລ້ວແຕ່ຄວາມສະດວກຂອງເຈົ້າເດີຫຼາຍເດີ. ໂດຍ. ເພາະວ່າກັບເບິ່ງລົດນຳຫັ້ນແຫຼະ. ແມ່ນ. ເພາະວ່າບ່າວບີກໍໄປນຳແມ່ຕ້າມື້ເຊົ້ານີ້ ຂີ່ລົດໄປນຳແມ່ຕ້າ ໄປນຳເພິ່ນ ກໍມີເບວ ມີພັດໄຊ ມີບ່າວບີ ກໍມີຕ້າ ແຕ່ວ່າລົດກໍຄືຮູ້ຫັ້ນແຫຼະ ພໍ່ແມ່ພີ່ນ້ອງ. ຖ້າວ່າລົດເຮົາເອງມັນກໍຊິໄປ ມັນກໍສະບາຍຢູ່. ໂດຍ. ການໄປການມານະ ກໍເບິ່ງຕົວຈິງເດີ. ໂດຍ. ຄັນວ່າ ໂດຍ ແນວໃດກໍຖ້າເບິ່ງມື້ອື່ນພຸ້ນແຫຼະ ພໍ່ແມ່ພີ່ນ້ອງ. ບ່າວບີກໍຍັງບໍ່ຄອນເຟີມວ່າຊິໄດ້ໄປ 100% ບໍ່ ແຕ່ວ່າມີແຜນກັບອ້າຍໆເພິ່ນ ກໍຄືມື້ອື່ນນີ້ແຫຼະ ຊິໄດ້ເດີນທາງໄປຂົວເຊ ຫຼືວ່າໄປທ່າແຂກຫັ້ນແຫຼະ ພໍ່ແມ່ພີ່ນ້ອງ. ໄປບ່ອນທີ່ວ່າ ໂອ້ ທ່າແຂກນີ້ກໍໜັກໜ່ວງຫຼາຍ. ມື້ນີ້ກໍໄປຊ່ອຍທາງແຖວເມືອງເຮົາເອງ ເມືອງຈຳພອນນີ້ແຫຼະ ບ້ານທ່າມ່ວງບໍ ຫຍັງນີ້ແຫຼະ ປະມານນີ້ແຫຼະ. ເພາະວ່າບ່າວບີກໍບໍ່ເຄີຍໄປຈັກເທື່ອເນາະ. ກໍແນວນີ້ແຫຼະ ໄປ ດຽວເຮົາໄປເລີຍບໍ່? ໄປ. ໄປ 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 ໄປພີ່ນ້ອງ. ສຽງນີ້ຕິເຮີ້ຍ. ໄປ ຕອນນີ້ຍັງບໍ່ຮູ້ດອກ ຍັງຕັດຄລິບຢູ່ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຍັງຕັດຄລິບຢູ່. ລູກໃພ້ຊິໃສ່ພໍ່ປູ່ ເຊີໄພພໍ່ປູ່ ຍິ້ມງາມເນາະ. ເອົາກິນຂະໜົມມາ. ສະບາຍດີເດີ. ສະບາຍດີ. ໂອ້ຍ ສະບາຍດີເດີ. ໄປເວົ້າຫຍັງກັນ ຖ້າເມື່ອຍຖ້າງຸບງິບ ງຸບງິບ ງຸບງິບຢູ່. ບໍ່ ໄປເບິ່ງຮ້ານ. ຮະ? ໄປເບິ່ງຮ້ານ. ເບິ່ງຮ້ານ ເບິ່ງກຳກາງຄືນ. ເອົາ ກໍບໍ່ໄດ້ມາເນາະ ບໍ່ໄດ້ສູ່ມາແຖວນີ້. ຜິດປົກກະຕິແລ້ວນີ້ນະ. ແຊບບໍ່? ໄປເບິ່ງຮ້ານກີ້ນີ້. ເບິ່ງຮ້ານຫຍັງລະ ງຸບງິບຢູ່. ບໍ່ ກໍໄປກວດເບິ່ງງານເດ້ວ່າຄານມັນລະອຽດບໍ່ຫັ້ນນະ. ໄປກວດເບິ່ງງານ. ແມ່ນບໍ່? ໂດຍ. ເອົາເຕີຍເນາະ. ໄປກວດງານ ໄປກວດງານ. ສົງໄສເນາະ ພໍ່ປູ່ເນາະ. ບໍ່ມີຫຍັງດອກ ລູກຊາຍເຈົ້າສຸພາບບຸລຸດຢູ່ແລ້ວ. ບໍ່ ບໍ່ເຮັດຫຍັງຕິ ບໍ່ນອກຮູ້ນອກທາງດອກ. ບໍ່ໄດ້ໝຸນຫົວຕິ. ເອີຍ ອຮ່ອຍດີເຕີຍ. ໂດຍ ແຊບດີຂະໜົມກັນເນາະ. ສະບາຍດີເດີ ພໍ່ແມ່ພີ່ນ້ອງເດີ. ມາ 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 ມາ. ແຊບບໍ່? ມັກກິນເນາະນີ້ເຈົ້າເນາະ. ກິນແບບນີ້ແຫຼະ. ຕຸ້ຍແລ້ວກິນແບບນີ້. ກິນເຫຼືອບໍ່? ຄືເຫັນນີ້ແຫຼະ. ໃສ່ເປັນລໍຊໍເລີຍເວີຍ. ເອົາອອກກ່ອນ. ເປັນຫຍັງຄືບຸບລິບຢູ່ ເຮັດຫຍັງນະ? ໄປເບິ່ງຮ້ານກິນ ໄປຖາມເພິ່ນນັ້ນແຫຼະວ່າຊິຂັ້ນຫ້ອງໃດຫຍັງຫັ້ນນະ. ມີຫຍັງອັນນີ້ເນາະ. ວາງແຜນອະນາຄົດບໍ່? ໄປວາງແຜນອະນາຄົດ ວ່າເຮັດແນວໃດ ຮ້ານເຮົາມັນຈຶ່ງຊິມີຄົນມາຊື້ເດ້. ໂປຣໂມດ. ໂປຣໂມດ ໂປຣໂມດ. ກໍໄປເບິ່ງຫັ້ນແຫຼະ ຕ້ອງໄດ້ສັ່ງດິນເຂົ້າມາອີກເດ້ ຕ້ອງໄດ້ເອົາດິນເຂົ້າມາອີກ. ບໍ່ກິນບໍ່? ບໍ່. ໄດ້ແລ້ວ. ໄດ້ແລ້ວບໍ່? ອີ່ມ. ອີ່ມແລ້ວ. ເອົາມານັ່ງກັນ ມາເຮັດຫຍັງລິບໆຢູ່ນະ. ບໍ່ຢ້ານ ບໍ່ຢ້ານເດ້. ເຮັດຫຍັງຢູ່ນີ້ນະ? ໝູ່ເນາະ ເນາະເອີຍ. ຢາກໄດ້ບໍ່? ຮະ? ຢາກໄດ້ຫຍັງ? ຢາກໄດ້ ຢາກໄດ້ຫຍັງແຫຼະ? ເຈົ້າຢາກໄດ້ຫຍັງເດ້? ເອົາ ຄືຖາມແປກໆມື້ນີ້. ບໍ່ຮູ້ເດ້ ເຮົາບໍ່ຮູ້ອີ່ຫຼີ. ມັນຄືຖາມແປກໆຫຼາຍ ແຕ່ເກົ່າຄືບໍ່ເຫັນເຈົ້າຖາມ. ຖາມ ກໍຖາມ ຢາກໄດ້ຫຍັງວະ? ບໍ່ ເຮົາບໍ່ຮູ້ອີ່ຫຼີ ເຮົາບໍ່ຮູ້ອີ່ຫຼີ. ເຈົ້າຖາມວ່າອ້າຍຢາກໄດ້ຫຍັງແມ່ນບໍ່? ໂດຍ. ຊິບອກແນວໃດບັດນີ້? ຢ່າບອກເດ້ ຢາກໄດ້ທາໂວ. ອ້າຍກໍວ່າຢາກຕອບແນວນັ້ນແຫຼະ. ມັນສູງໂພດ ເອົາແບບນ້ອຍໆນະ ເລັກໆ. ຄັນຊິເວົ້າອີ່ຫຼີກໍເດີ ໂດຍ ອ້າຍນັ້ນ ອັນນີ້ນະ ອັນນີ້ ອັນເຈົ້າຕັ້ງອັນນີ້ຢູ່ນີ້ ຢາກໄດ້ນີ້ຮະ. ແມ່ນ. ເຈົ້າບໍ່ມີບໍ່? ມັນມີແຕ່ມັນຫັກແລ້ວ. ມັນຫັກແລ້ວ. ເອົາຂອງບ່າວຍາວມາໃຊ້ຕອນນີ້. ລຸ້ນໃດຂອງບ່າວຍາວ? ລຸ້ນຂາແຂງໆ ອັນເດ້ ຕົວໜຶ່ງນະ ຂາຍາວໆ ຄືລາວ. ເອົາອີ່ຫຼີ ຈະໄປເບິ່ງລົດນຳລົດນະ. ໂດຍ. ຢືມຂອງບ່າວຍາວໃຊ້ ແຕ່ຂອງອ້າຍມັນກໍມີ ແຕ່ວ່າ ແຕ່ມັນຫັກ ມັນຫັກແລ້ວ ຫົວມັນຫັກ. ໂດຍ. ມັນໂດນ. ເປັນຫຍັງຄືຢາກໄດ້ລຸ້ນນີ້? ມັນພົກ ເຫັນເຈົ້າເຮັດ ແຕ່ເກົ່າກໍບໍ່ໄດ້ຢາກໃຊ້ ເຫັນເຈົ້າໃຊ້ ມັນສະບາຍ. ມັນສະບາຍເນາະ. ມັນແບບວ່າເຮົາດຶງຣາດກິນເລີຍນະ. ແບບໃດກໍໄດ້ແມ່ນບໍ່? ໂອ້ ມັນຄັກ. ຢາກໄດ້ອັນນັ້ນບໍ່? ໂດຍ ໂດຍ ຄັນວ່າແນວນ້ອຍໆ ຢາກໄດ້ຕົວອຸປະກອນຊະ. ໂດຍ. ເອົາງ່າຍໆ ໂດຍ ໂດຍ ອຸປະກອນໄປທຳມາຫາກິນ. ເປັນຫຍັງເຈົ້າຊິຊື້ໃຫ້ລາວບໍ່? ແປກແທ້ມື້ນີ້ ບໍ່ ເອົາເລີຍ ມາ ຊິມາໃໝ່ໄດ້ອັນນີ້ນະ. ໂອ້ຍ ຢ່າເຮັດຜູ້ປູກຂ້ອຍໄດ້. ເຮີ້ຍ ເຊີໄພ ແມ່ນຫຍັງແຫຼະ? ຫຍັງແຫຼະນີ້ນະ? ເກີບ ເກີບຫຍັງຄືເປັນແນວນັ້ນວະ? ເບິ່ງ ຂໍຈັບເບິ່ງໃຫ້ເດີ. ມັນຄືຍາວເນາະ ເກີບເນາະ. ເຈົ້າວ່າ ເຊີໄພອ້າຍນີ້. ອ້າວ ເຊີໄພປູ. ເຊີໄພປູ. ແມ່ນ. ແມ່ນຫຍັງລະເຮີ້ຍ? ແຕ່ວ່າ ໂອ້ຍ ຮູບເກີບ ເປັນຮູບເກີບ. ເຮີ້ຍ ເກີບມັນຄືນ້ອຍແທ້. ເກີບມັນຄືນ້ອຍແທ້ເດ້. ມິນິບໍ່? ເກີບມິນິ ບໍ່ແມ່ນດອກເກີບນະ ເວົ້າອີ່ຫຼີ. ໂອ້ ແທ້ບໍ່ນີ້? ຍັງໃຫ້ລິແທ້ ເອົາໃຫ້ອີ່ຫຼີບໍ່ນີ້? ເຈົ້າມາແຕ່ໃສ? ມີລັກສະນະ ແກະເລີຍບໍ່? ເປີດເບິ່ງ ເປີດເບິ່ງ ເປີດເບິ່ງ. ເຮີ້ຍ ຢ່າມາ ຢ່າມາ. ແທ້ ງູຈັກ. ໂອ້ ພໍ່ປູ່ເຮົາຢ້ານໄດ໋. ແຕ່ວ່າເປັນສີ່ຫຼ່ຽມ ຈັບເບິ່ງ ເປັນສີ່ຫຼ່ຽມ. ສີ່ຫຼ່ຽມ. ເຮີ້ຍ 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 ນີ້ ປ້າ ໂອ້ ແທ້ ໃຫ້ແທ້ນີ້. ລອງແກະເບິ່ງດູ ມັນແມ່ນຢູ່ເດ້. ໂອ້ ໄປໄດ້ປັບເນາະ. ເອົາເລີຍ ບຸນຫຼາຍ ບຸນຫຼາຍ. ໂອ້ ເຕີຍ ເອົາເລີຍ ຊ່ຳເສກຄາຖາວ່າ ແກະເບິ່ງດູ. ເອົາ ບໍ່ໄດ້ປັບເນາະ. ບໍ່ ຢາກໄດ້ອີ່ຫຼີບໍ່ນີ້ນະ? ຢາກໄດ້ແມ່ນບໍ່? ແມ່ນອີ່ຫຼີບໍ່ຈັກ. ໂທ້ໂທ້ ໂອ້ ມືໜຶ່ງເລີຍເດ້ນີ້ ມືໜຶ່ງເລີຍ. ຍັງມີຖົງຢູ່ເດີ ຍັງມີຖົງຢູ່. ໂອ້ຍ ເຮີ້ຍ ຂອງແທ້ເດ້ນີ້. ໄດ້ເນາະ ບໍ່ ບໍ່ໄດ້ປັບເລີຍ. ໂອ້ ແມ່ນບໍ່? ລຸ້ນດຽວກັນເລີຍບໍ່? ໂອ້ ຄັກໆ ເລີຍພີ່ ຄັກບໍ່? ໃຫ້ອ້າຍບໍ່? ໃຫ້ແທ້ບໍ່ນີ້? ໃຫ້ແທ້. ໂບໄປຊື້ມາຕອນໃດນີ້? ເຮີ້ຍ ນີ້ອ້າຍມັກຊີ້ນະ. ໂດຍ. ມັນຍາວໆ ແບບນີ້ນະ. ສັດອອກເລີຍເນາະ. ຍາວຂອງຍາວນີ້ນະ. ຍັງບໍ່ໄດ້ສຸດເດ້ນີ້ ຍັງສັດອອກໄດ້ເດ້. ມັນຍາວແບບວ່າ ນີ້ ໂດຍ ພີ່ນ້ອງ ໂອ້ ຍາວອີ່ຫຼີເດ້. ກໍມັນແຂງນຳ. ໂອ້ ແບບວ່າເກາະບັກມ່ວງໄດ້ເລີຍເດ້. ເອົາອີ່ຫຼີ ເອົາອີ່ຫຼີນີ້ ແບບບໍ່ມີໄມ້ເອົາໄປແມ່ນບັກມ່ວງເລີຍ. ໂອ້ຍ ໂອ້ຍ ເປັນອາວຸດກໍໄດ້ນີ້. ຕີຄົນ ເນາະ ເອົາເປັນກະບອງອີກໄດ້ເລີຍນີ້. ເຮີ້ຍ ເວົ້າແທ້ບີ ໄດ້ຫຼາຍຢ່າງເນາະ. ນີ້ໆໆ ມັກແບບນີ້ ມັນແຂງແຮງ. ເຮັດໄດ້ກໍ ມັນຢາກຝືດໜ້ອຍໜຶ່ງແມ່ນຂອງໃໝ່. ອໍ ມັນຟິດແມ່ນບໍ່? ມັນຟິດ. ໂອເຄ ຖືກໃຈບໍ່? ໂອ້ ຄັກໆໆ ໃຫ້ແທ້. ໂດຍ ຂອງເຮົານີ້ແຫຼະ. ເຫັນເຈົ້າຢາກໄດ້ເດ້ ກໍເລີຍແບ່ງໃຫ້ເຈົ້າ ເພາະວ່າອັນນີ້ກໍເປັນຂອງແມ່ໃຈດີ ເພິ່ນຝາກມາໃຫ້ ເພິ່ນຝາກມາໃຫ້ເຮົາ ແຕ່ວ່າຢາກແບ່ງໃຫ້ເຈົ້າ ເພາະວ່າເຈົ້າກໍເຄີຍຢາກໄດ້ເດ້. ເພາະຂອງເຮົາມັນໃຊ້ຫຼາຍປີພຸ້ນ ເພື່ອມັນຊິເພນະ ມັນທົນ. ເພິ່ນເອົາມາໃຫ້ເຈົ້າ. ໂດຍ ແລ້ວເຈົ້າເອົາມາໃຫ້ອ້າຍຕໍ່. ແມ່ນ. ເພິ່ນຊິບໍ່ວ່າຫຍັງບໍ່? ບໍ່ວ່າ ບໍ່ວ່າ ຂໍເພິ່ນແລ້ວ. ຄັນຊັ້ນເອົາຂອງເກົ່າໃຫ້ອ້າຍກໍໄດ້. ບໍ່. ເວົ້າອີ່ຫຼີ ເວົ້າຈາກໃຈນີ້ນະ ບໍ່ໄດ້ຊີຣຽສນະ. ເຈົ້າເອົາໂຕໃໝ່ໄປ. ບໍ່ ເອົາໂລດ. ເອົາໂລດບໍ່? ເອົາໂຕນີ້ ເອົາໂຕນີ້ ເຮົາຕັ້ງໃຈຢາກໃຫ້ເຈົ້າຢູ່ແລ້ວເດ້. ເຈົ້າໃຊ້ຂອງເກົ່າເຮົາມັນຊິໄປໄດ້ເນາະ. ໂອ້ ມັນຊິເປັນຫຍັງ? ບໍ່ ເຮົາ ຂອງ ມັນກໍຄືກັນນັ້ນແຫຼະ ຂອງເຮົາມັນກໍຍັງສ່ຳຂອງໃໝ່. ຂະໜາດຜູ້ສາວກໍຍັງມີແມ່ຮ້າງບີ ແມ່ນບໍ່ເຕີຍ? ກໍຢາກເອົາໃຫ້ ຢາກເອົາໃຫ້ ສອງແມ່ນບໍ່? ຢາກເອົາໃຫ້ ແຕ່ກໍຂອບໃຈເດີ. ໂດຍ ອີກບາດໜຶ່ງມາ ກອດອີກບາດໜຶ່ງມາ. ເອົາລູກກອດກັນພີ່ນ້ອງ. ໂອ້ ເດັກໜຽມເລີຍ ມັນຈະຈູບຄໍ. ຂອບໃຈອີ່ຫຼີ ຂອບໃຈອີ່ຫຼີ. ໂດຍ ເອົາລະ ຄືໃຈດີແທ້ ແຕ່ວ່າກະເປົາຄືເປັນກະເປົາໃນນີ້ນີ້ນະ. ອັນນີ້ກະເປົາເກີບເຮົານີ້ນະ ມີແຕ່ຫົວນີ້ ເຈົ້າເອົາໂຕເກົ່າເຈົ້າຫັນໃສ່ເດີ. ນິວເອົາໃຫ້ໄດ້ມື້ນະ. ໂດຍ ແມ່ນແຫຼະ ຂອງນິວ ນິວໃຫ້ ເອົາຂອງນິວໃສ່. ບາດຊິໄປຊື້ໃຫ້ ແຕ່ມັນບໍ່ທັນແລ້ວ ມັນຄ່ຳແລ້ວ. ໂອ້ ໄດ້ແລ້ວ ໄດ້ແລ້ວ ຂອບໃຈ. ມີຢູ່ເນາະ ເພາະວ່າເຫັນນິວໃຫ້ເດ້ມື້ນະ ຫົວມັນຖືກກັນເບິດ. ຢູ່ໃນລາວເຮົານີ້ກໍມີບໍ່ ຫົວມັນນີ້? ບໍ່ຮູ້ວ່ານິວສັ່ງຢູ່ໃສ ແຕ່ວ່າອັນນີ້ນີ້ຫາຊື້ຍາກຢູ່ນີ້ ບໍ່ຄ່ອຍເຫັນນະ. ແມ່ນແຫຼະ ຕ້ອງໄດ້ສັ່ງເນາະ ແຕ່ກໍບໍ່ຮູ້ລາວສັ່ງຢູ່ໃສນີ້. ຄືວ່າໄອ້ນິວສັ່ງໃນລາຊາດ້າຫວາ? ອັນນີ້ຮະ ອັນນີ້ບໍ່ ອັນນີ້ທາງເທິງ ນິວ ໝໍນິວກໍເຄີຍຫາໄດ້ລຸ້ນນີ້ ແຕ່ວ່າມັນບໍ່ເຫັນນະ ບໍ່ຮູ້ວ່າລຸ້ນຫຍັງ ແຕ່ວ່າຄັກເດ້ ໃຊ້ ຄັກໆໆ ໃຊ້ມາຫຼາຍອັນແລ້ວກໍມາເຈີໂຕນີ້ແຫຼະຖືກໃຈ. ໃສ່ໄວ້ກ່ອນ ໃສ່ໄວ້ກ່ອນ ຮັກສາຂອງໃໝ່. ຄັກເປັນດີ ໂດຍ ໂອ້ ໃສ່ໄດ້ດົນນີ້ນະເນາະ. ເປັນຫຍັງເວົ້າກັນຊຸບຊິບຊຸບຊິບຢູ່ ເປັນຫຍັງວະ? ຢ້ານມີເງິນບໍ່? ບໍ່ນະ ໄດ້ອັນນີ້ກໍພໍໃຈແລ້ວນະ. ຍັງມາກມາຍຄົນເຮົາ ຕ້ອງອັນນັ້ນບໍ່? ຕ້ອງຮູ້ຈັກພໍ ຕ້ອງຮູ້ຈັກພໍເນາະ. ຄັກໆໆໆ ໂດຍ ເພິ່ນເຄີຍບອກໃຫ້ສັ່ງແລ້ວ ພໍ່ພີ່ນ້ອງ ເຄີຍບອກໃຫ້ສັ່ງໃຫ້ເພິ່ນ ແມ່ນວ່າຊິສັ່ງເອົາອີ່ຫຼີອັນນີ້ນະ ແຕ່ກໍບໍ່ຮູ້ວ່າສັ່ງບໍ່ອີກ. ຕັ້ງໃຈວ່າຊິສັ່ງອີ່ຫຼີ ໂດຍ ເພາະວ່າຢາກໄດ້ນະ ມັນມີຢູ່ໃນຢູ່ພີ້ກໍມັນຂອງແບບ ບໍ່ຄັກ ທົ່ວໄປ ມັນບໍ່ທົນ ນັ້ນແຫຼະ ມັນບໍ່ທົນ ແຕ່ວ່າລາຄາກໍບໍ່ໄດ້ ອັນນີ້ຍອມຮັບເດ້ວ່າເຮົາໃຊ້ດົນເລີຍນະ. ໃຊ້ດົນເຕີບແລ້ວ ມັນກໍຍັງນີ້ແຫຼະ ຍັງໃຊ້ເທົ່າຄູ່ມື້ແລ້ວ ພໍ່ພີ່ນ້ອງ ຈັບແບບ ໃຊ້ແບບ ຈັບແບບເຊລຟີຍັງໄດ້ເບິດ. ໄດ້ຫຼາຍຢ່າງ ແມ່ນ ມັນໄດ້ຫຼາຍທາງຫັ້ນນະ. ມັນກໍເລີຍວ່າຄັກອີກແບບໜຶ່ງ. ນັ້ນແຫຼະ ຂອບໃຈ ຂອບໃຈ ໂດຍ ຂອບໃຈຄືກັນ. ວັນເກີດວັນຫຍັງມື້ໃດນີ້ ວັນເກີດນີ້ ມີບໍ່ວັນເກີດ? ບໍ່ຖາມ ວັນເກີດ ບໍ່ໄດ້ຊ່າງຖາມ. ໂອ້ ວັນ ຍັງດົນ ຍັງດົນ. ເກີດເດືອນໃດ? ໂອ້ ເດືອນ 1 ພຸ້ນ ວິດປີນີ້ພຸ້ນແຫຼະ ຍາມໜາວ. ໂດຍ ເຮົາດົນກວ່າເຮົານະ ເດືອນ 1 2027 ພຸ້ນແຫຼະ ວັນເກີດເຮົາ ວັນທີ 4 ເດືອນ 1 ຫຼັງທັນວາ. ແມ່ນ ຫຼັງເຄົາດາວ ແລ້ວກະມື້ຕໍ່ມາກໍແມ່ນ ຈື່ເດີ ວັນໃຈ ວັນຫຍັງເກາະ? ເກີດອະໄລ ວັນທີ 4 ເດືອນ 1 ວັນທີ 4 ເດືອນ 1 ໂດຍ ວັນທີ 5 ວ້າ ອີ່ຫຼີນີ້ ວັນທີ 5 ກໍລະກະດາ ແມ່ນບໍ່? ເດືອນ 1 ເດືອນຫຍັງ? ມົກກະລາບໍ່? ເດືອນ 10 ຂ້ອຍ ຫຼັງຈາກເດືອນທັນວາໄປແມ່ນບໍ່? ແບບໃດ? ແມ່ນໆ ຫຼັງທັນວາໄປ ແມ່ນເຫລອ? ຫຼັງຍາມໜາວໆ ແຫຼະ. ເອີ ທັນວາເດ້. ໂດຍ ຫຼັງວັນຊາດທີ 2 ທັນວາ. ແມ່ນ ເຄົາດາວແລ້ວ ແລ້ວກະມື້ໜຶ່ງ ມື້ສອງ ມື້ສາມ ມື້ສີ່ກໍແມ່ນແລ້ວ. ປີໃໝ່ພຸ້ນແຫຼະ 2027 ພຸ້ນ. ໂອເຄ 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 ບໍ່ເປັນຫຍັງດອກ ວັນເກີດລູກຊາຍອະ. ຊື້ອີ່ໝ້ອມໃຫ້ຄັນໜຶ່ງກໍດີໃຈແລ້ວ. ຖາມຊື່ໆ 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 ບໍ່ໄດ້ຮູ້ຊື່ໆ ມີແນວບໍ່ຈັກ. ບໍ່ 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 ພໍໄດ້ໃຫ້ໂບຮູ້ນຳຫັ້ນນະ. ແມ່ນບໍ່? ຢູ່ນຳກັນຮອດມື້ນັ້ນບໍ່ເນາະ? ເອີ ຊິຢູ່ນຳກັນຮອດມື້ນັ້ນວະ? ໝັ້ນແກ່ນໄດ້ເຮີ້ຍ. ຖະໜອມ ໂອ້ ບໍ່ເປັນຫຍັງດອກ ທຸກຢ່າງມີເວລາຂອງມັນ. ຖະໜອມນ້ຳໃຈກັນໄດ້ ເຫັນວ່າຫຍັງກໍໄດ້. ໂດຍ ເນາະ ແມ່ນບໍ່ເຕີຍ? ຍັງກະປິ່ງໆ ອັນນັ້ນກໍໄດ້ບໍ່? ຜູ້ບ່າວກໍພິລຶກພິລື ແຊເບິ່ງດູ ເອົາລົງເລີຍບໍ່ຄລິບ? ໃຫ້ເບິ່ງດູວິວ ວິວແຕກຕ່ຳໆ ຄອມເມັນແຕກໂຄບໄດ້ໃຫ້ເຫັນນະ. ແມ່ນບໍ່? ບໍ່ເທ່ບໍ່? ແມ່ນ ໂທລະສັບອີກໜ່ວຍໜຶ່ງນະວະ. ວິວຂຶ້ນບໍ່? ດັງອີ່ຫຼີເຕີຍນີ້. ໃສ່ເບິ່ງຊ່ອງໃບເຕີຍໜ້ອຍບໍ່? ໃສ່ຂໍເບິ່ງແດ່. ໂອ້ໂທ້ ພິລຶກແທ້ FC ເພິ່ນຖ້າດິນລົງເດິກເລີຍນີ້ນະ. ກໍບໍ່ລົງແຕ່ຫົວແລງນີ້. ບໍ່ ມັນ ຄົນຕິດຕາມເທົ່າໃດລະ? ເອົາ ຕອນນັ້ນເຮົາຍັງບໍ່ຮູ້ຫຍັງເດ້. 300 ເກືອບ 400 ເດ້ນີ້. ໂອ້ ຂຶ້ນເດ້ນີ້ ຄົນເບິ່ງ 40 ແຫຼະ. ໂອ້ ເຂົ້າໄປໃຫ້ອີກໄດ໋ ປາໂທ້. ຢູ່ໃສເຮືອນລາວນີ້? ຢູ່ທາງຫຼັງ. ເບິ່ງດູ ລາວຢູ່ໄປໃດນີ້? ລາວຢູ່ ອັນນີ້ເລີຍບໍ່? ເຮືອນລາວຢູ່ເລີຍບໍ່ນີ້? ແມ່ນ. ບໍ່ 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 ທາງເທິງ ທາງເທິງ ກະຕູບບໍ່? ອັນນີ້ກະຕູບລາວນີ້. ໃຊ້ຖ່າຍຢູ່ບໍ່ເຮືອນລາວ? ຖ່າຍຄລິບ ຖ່າຍຄລິບ ແລ້ວກໍຕ້ອງຊິອອກມາຖ່າຍ ເບິ່ງຖ່າຍຄລິບນະ. ໂອ້ ຄລິບ ດຣອບເລີຍເຮົາບັດນີ້ເນາະ. ຄລິບແລກນະ ເອົາເປັນຊ່ວຍເຫຼືອເລີຍເນາະ. ເອົາເປັນຊ່ວຍເຫຼືອເລີຍ. ໃຊ່ເຮີ້ຍ. ສອງ ສອງຄົນ. ໂອ້ ເຮືອນໃໝ່ຍົກສູງເຮືອນລາວ. ລາວຢູ່ກັບໃຜ? ຢູ່ກັບລູກຊາຍສອງຄົນ ແຕ່ວ່າລູກຊາຍລາວກໍບໍ່ໄດ້ເຮັດວຽກເລີຍ. ເປັນເຮືອນໄມ້. ພໍຢູ່ຢູ່. ພໍຢູ່ຢູ່ ພໍຢູ່. ເຂົ້ານ້ຳຊ້ຳປາຫັ້ນແຫຼະ ອັນນີ້ຊອຍ. ໂດຍ. ຕາມເບິ່ງ ໄປໄດ້ເມືອເຮີ້ຍ. ພໍຢູ່ຢູ່ ພໍຢູ່ຢູ່. ຕາມໃຫ້ເບິ່ງ. ສອບຜ່ານ. ມີແນວຢາກໄດ້ກິນກໍໄປແບ່ງໃຫ້ລາວນະ. ສອບຜ່ານ. ແມ່ນແຫຼະ. ປະມານນີ້ແຫຼະ. ເທົ່ານັ້ນແຫຼະເດີ. ບໍ່ຮູ້ແນວຊິວ່າແລ້ວ ມີແຕ່ຂອບໃຈຫັ້ນແຫຼະ ບໍ່ຈັກແນວຊິວ່າ. ຂອບໃຈຄືກັນ. ຂອບຄຸນ ຂອບຄຸນ. ເຈົ້າແຮ່ງຊ່ອຍເຮົາມາຫຼາຍແຫຼະ. ຊ່ອຍຫຍັງແຫຼະ? ເອົາເນາະ. ຄືບໍ່ໄດ້ເຄີຍເອົາຫຍັງໃຫ້. ບອກ ຮຽນຮູ້ຫຍັງກະຖືວ່າສຸດແລ້ວ. ໂດຍ. ບໍ່ໄດ້ເຄີຍເອົາຫຍັງໃຫ້. ຖ້າບໍ່ມີເຈົ້າ ຖ້າບໍ່ມີຕຽງ ກໍຄືຊິບໍ່ມີເຮົາດອກ. ເຈົ້າຊິໄປຢູ່ໃສ? ໂອ້ເນາະ. ກະຕັ້ງຊ່ອງນີ້ກະນີ້ແຫຼະ ພໍ່ນີ້ແຫຼະເປັນຄົນຕັ້ງໃຫ້ ພໍ່ພີ່ນ້ອງເອີຍ. ມື້ແລກ ຄລິບແລກກໍເພິ່ນເປີດໃຫ້ເລີຍແຫຼະ. ເອີຍ ໄມ່ໃຊ່ບັນຫານະ ຕົວນັ້ນນະ. ໂດຍ. ດີໃຈນຳ ຄະແນນກະຢາກໄດ້ລົດແມ່ນບໍ່? ໄດ້ຍິນວ່າ ກໍເວົ້າຕົງໆວ່າໄດ້ຍິນວ່າຢາກໄດ້ລົດກະບະ ຢາກໄດ້ອີ ກໍຕັ້ງໃຈ ຕັ້ງໃຈ. ໂດຍ. ຢາກໄດ້ອີໝ່ອມນະ ບໍ່ໄດ້ອີໝ່ອມນະ. ເອົາກະບະເລີຍບໍ່? ອ້າຍວ່າມັນ 4-5 ໝື່ນ ເພື່ອບາງທີຂັບມາແລ້ວມີບັນຫາ ເພື່ອແປງອີກເນາະ ແປງອີກ ເຈົ້າຊິເສຍເງິນເປັນ ໄປມາຢຽບເປັນແສນໆ 200,000 ນະ ບີ ເອົາເບິ່ງ. ບໍ່ຊື້ກໍຢ່າເນາະ. ເອົາເບິ່ງ ແນະນຳນະ. ໂດຍ. ແລ້ວຫາກແລ້ວແຕ່ໃຈນີ້ ຄຳແນະນຳຊື່ໆ. ບໍ່ ນີ້ກະເວົ້າຫຍອກ ເວົ້າຫຼິ້ນ ເວົ້າຫົວຊື່. ກໍຄືຮູ້ແລ້ວລົດມືສອງ. ໂດຍ ກະແຄ່ມັນຂີ່ບໍ່ເພກໍໂອເຄຢູ່ເນາະ ແຕ່ຢ້ານແຕ່ມັນເພຫັ້ນແຫຼະ. ມັນກະ ອ້າຍວ່າຢ້ານມັນເດີນທາງໄກ ຍາກ. ລົດຈັກດີກວ່າເນາະ. ຄັນຊິວ່າ ຄັນຢ່າງແນະນຳ ໂດຍ ນະ ຢ່າງແນະນຳ ແຕ່ວ່າມັນກະ ຖ້າວ່າເຈົ້າຊິຊື້ ຈັ່ງມາຂີ່ມາຫາໂບນີ້ແມ່ນ. ບໍ່ ຄັນລາຄາມັນເນາະ 15,000 ຄືນິວເວົ້າເນາະ. ໂອ້ຍ ມັນບໍ່ໄດ້ ມັນໄດ້ ມັນກໍມາສ້ອມຄືນິວເນາະ 6,000. ສ້ອມເບິດ 50,000 ແລ້ວວ່າ. ກໍເວົ້າຫຍອກຊື່ ກໍບໍ່ມີເງິນດອກ ເວົ້າຫຍອກເວົ້າຫຼິ້ນຊື່ໆ. ຕັ້ງໃຈເກັບໄປ. ໂດຍ. ຄືອີຫຍັງ ຜຶ້ງຜະໜວກລັງບໍ? ຫຶ ແມ່ນຫຍັງ ຜຶ້ງຜະໜວກລັງ? ເອົາ ມັນເກັບມາເຮັດຮັງມັນເດ້ ເໝືອນນົກ ມັນຄ່ອຍໆໂຮມຮະ. ແມ່ນ. ປວກອີຫຍັງ ກໍ່ໂພນຂຶ້ນ. ໂດຍ. ຜຶ້ງຜະໜວກລັງ ອ້າຍກໍເວົ້າບໍ່ຢາກເປັນປານໃດ. ໂດຍ. ໂຮມເທື່ອນິດເທື່ອໜ້ອຍຫັ້ນນະ. ແລ້ວມັນຊິໄດ້ເອງແມ່ນບໍ່? ມັນກໍໄດ້ເອງ ບໍ່ໄດ້ ບໍ່ແມ່ນຄົນຫຼິ້ນຄົນກິນຕິ. ບໍ່ ບໍ່ໄດ້ຄ່ອຍກິນເຫຼົ້າກິນເບຍ. ເຈົ້າກໍຮູ້ຢູ່ ເຮົາໄປນຳເຈົ້າເດ້. ບໍ່ຟັງເລີຍຄຳນີ້. ບໍ່ມັກຫຼິ້ນ ບໍ່ມັກກິນຢູ່ແລ້ວ. ຮະ ກໍແມ່ນຢູ່ ໄປນຳອ້າຍມັນບໍ່ຫຼິ້ນ ແຕ່ບາງທີເຈົ້າອອກເມືອຈາກອ້າຍເດ້ຊະ. ບໍ່ໄປ ບໍ່ໄປ. ບໍ່ມັກຢູ່ແລ້ວ ບໍ່ມັກກິນເຫຼົ້າກິນເບຍ. ກໍດີ. ໂດຍ. ອະບາຍະມຸກ. ແຕ່ກີ້ກໍແຄມ ແຕ່ກີ້ເດີ ຊີວິດເຮົາຕອນຍັງນ້ອຍກໍເຕະບານ ເຕະບານ ຕິດບານແຮງ ເພາະວ່າ ພະນັນບໍ່ລະເຕະບານ? ບໍ່ແຫຼະ ເປັນກິລານີ້ແຫຼະ. ແມ່ນກິລາຢູ່ ມັນກໍພະນັນກັນແມ່ນບໍ່? ບໍ່ໄດ້ພະນັນ ມີແຕ່ໄປແຂ່ງ ແຕ່ຫຼິ້ນຊື່ ໄປແຂ່ງເດ້ອ້າຍ ທີມໂຮງຮຽນ ທີມເມືອງ ທີມແຂວງອີ່ຫຍັງຫັ້ນນະ ແບບເຊໂນໄປເຕະຢູ່ສະຫວັນອີ່ຫຍັງນະ. ໂດຍໆ ໄປແຂ່ງ ແບບເປັນງານກິລາ ໄປໃນນາມໂຮງຮຽນ ໄປໃນນາມເມືອງອີ່ຫຍັງປະມານນີ້ນະ. ໂດຍໆ ແບບເຮົາເປັນຄົນໜຶ່ງແບບຕິດໝາກບານແຮງໃດ ແຕ່ກະ ມັກເຕະບານ. ໂດຍ ແລະມີໄອດອລເດ້ ໂຣນັນໂດເນາະ ແບບ ໂອ້ໂຫ ບໍ່ກິນເຫຼົ້າ ບໍ່ກິນນ້ຳອັດລົມ ບໍ່ກິນຂອງທອດ ບໍ່ກິນຂອງມັນ ເຮົາບໍ່ໄດ້ກິນເລີຍແຕ່ກີ້ນະ. ເວົ້າອີ່ຫຼີ. ແບບເຮັດຕາມໄອດອລເດ້ ເຮັດຕາມໄອດອລ. ໄດ້ເບິ່ງລາວຢູ່ ແຕ່ວ່າ ໂດຍ ຮູ້ສຶກວ່າລາວເປັນຄົນແບບ ຄົນກະຕັນຍູແມ່ນບໍ່? ໂດຍ ແມ່ນ. ລ້ຽງແມ່ແບບວ່າ ແມ່ນ. ເອົາແມ່ ຄືເອົາແມ່ມາຢູ່ມາຫຍັງນຳນີ້ແຫຼະ. ໂດຍ ໃຜຊ່ອຍລາວແມ່ນລາວຊ່ອຍເບິດນະ ລາວໄປຊ່ອຍກັບແບບລາວຈື່ເດ້ ແບບຄົນທີ່ແບບເຄີຍເອົາເຂົ້າໃຫ້ລາວກິນ. ມັນກະແນວນັ້ນລະ ຄົນຈັ່ງແບບຈັ່ງມີບຸນນະ. ໂດຍ ມັນຈັ່ງເປັນຄົນໂດ່ງດັງເລີຍນະ ຄົນເພິ່ນກະ ຄົນຮູ້ບຸນ ຄົນບໍ່ຄືລືມບຸນຄຸນ. ແມ່ນໆ ພື້ນຖານມາຈາກເປັນຄົນຖ່ອມຕົນ ເປັນຄົນຮູ້ຈັກບຸນຄຸນ. ໂດຍ. ອ້າຍເຫັນແລ້ວກໍປຶ້ມແທນຢູ່ ເຂົ້າໃຈຢູ່. ໄອດອລທີ່ສຸດເລີຍແຫຼະ ຕອນຍັງນ້ອຍ ຮູບເຕັມຫ້ອງນອນເລີຍ. ເອົາຮູບມາຕິດ ເພິ່ນເອີ້ນຫຍັງເກາະ ໂຣນັນໂດ ໂຣນັນໂດ ໂດຍ ເບີໜຶ່ງໃນຂອງລາວນີ້ແມ່ນບໍ່? ນັກເຕະ ເມສຊີກັບໂຣນັນໂດແຂ່ງໆກັນ. ບໍ່ຮູ້ວ່າໃຜເບີໜຶ່ງ ກໍແລ້ວແຕ່ຄົນມັກ. ນີ້ແມ່ນຫຍັງນີ້ ໂບໃສ່ນີ້? ຮະ? ເສື້ອທີມຫ້ອງຊື່ໆ ເສື້ອທີມຫ້ອງ. ມີອັນນັ້ນບໍ່ແມ່ນອັນນັ້ນນະ ຊອງເອ ຊອງເອ. ກໍບໍ່ໄດ້ຄ່ອຍຫຼິ້ນຄ່ອຍທ່ຽວເນາະ ທຳມະດາ. ບໍ່ມັກ ບໍ່ມັກໄປ ຢູ່ເຮືອນແຫຼະ. ມັກຫຍັງ ມັກທີ່ສຸດອີ່ຫຼີເນາະ? ກໍມັກເຕະບານນັ້ນແຫຼະ ທີໜຶ່ງໃນດວງໃຈເລີຍ ແບບຢາກໃຝ່ຝັນ ຢາກເປັນນັກເຕະບານອາຊີບຫັ້ນນະ. ຕະກົງຕະກໍ້ນີ້ກໍບໍ່ປານໃດ? ບໍ່ ບໍ່ມັກ. ແບບຊີວິດນີ້ຂ້ອຍອຸທິດຕົນໃຫ້ໝາກບານເລີຍນະ ເວົ້າງ່າຍ ໆ. ຄູ່ມື້ນີ້ເດ? ຄູ່ມື້ນີ້ບໍ່ໄດ້ເຕະແລ້ວ ເຊົາແລ້ວ. ບໍ່ມັກແຕ່ກີ້ເນາະ. ແມ່ນ ມັກແບບທີ່ສຸດເລີຍນະ ອາຊີບທີ່ຢາກເປັນຫັ້ນນະ. ໂດຍ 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 ຢາກເປັນນັກເຕະບານອາຊີບ ແຕ່ວ່າຫຼາຍໆຢ່າງຫັ້ນແຫຼະ ມັນຫຼາຍໆຢ່າງ ແມ່ນ ມັນເປັນໄປບໍ່ໄດ້ ກໍເລີຍ ເຮົາກໍບໍ່ຝືນ ພໍ່ແມ່ພີ່ນ້ອງ ບໍ່ຝືນ ເຮົາກໍຕ້ອງຍອມຮັບຄວາມເປັນຈິງຫັ້ນແຫຼະ. ຄູ່ມື້ນີ້ມັກຫຍັງຄູ່ມື້ນີ້? ເວົ້າແບບເປັນແນວທາງບໍ່ ຫຼືເວົ້າ ເອົາຕົງໆເລີຍ. ເອົາຕົງໆບໍ? ຄູ່ມື້ນີ້ກໍມັກນີ້ແຫຼະ ອາຊີບຢູທູບເບີ ກໍຫຼັງຈາກທີ່ວ່າຊີວິດທີ່ວ່າກ້າວຂາເຂົ້າມາເນາະ ກ້າວຂາເຂົ້າມາເຮັດຢູທູບນີ້ນະ ກໍໂອເຄເດ້ ມີຄວາມສຸກ ແບບເຮົາໄດ້ຊ່ອຍຄົນ ໄດ້ໄປເຫັນຫຼາຍໆບ່ອນ ຫຼາຍໆ ອີ່ຫຍັງກະ ມັນສຸກທາງກາຍ ສຸກທາງໃຈຫັ້ນນະ. ອີກຢ່າງເຮົາໄດ້ມີປະສົບການຕ່າງໆ ໄປເຫັນເນາະ ມັນກະແບບ ມັນໂລກກວ້າງ ໂລກກວ້າງ ໂລກກວ້າງ ແບບມັນຄົນລະໂລກເລີຍໄດ໋ ຈາກເຮົາເວີຊັນແຕ່ກີ້ກັບຕອນນີ້ຫັ້ນນະ. ຄືຕອນກີ້ເຮົາກະຢູ່ແລ້ວ ແບບມັນຢູ່ວົງໂຄຈອນແບບ ກ່ຽວໄປງູມາ ຕື່ນມາກໍລົງຕະຫຼາດ ແມ່ນ ຄ່ຳມາກໍເມືອເຮືອນ ຕື່ນມາເຊົ້າລົງຕະຫຼາດເມືອເຮືອນ. ອັນນີ້ເຮົາ ບາງທີເຮົາໄປບ້ານນີ້ບ້ານນັ້ນບ້ານນີ້ ໄປຊ່ອຍຄົນຫຼາຍໆ ເຮົາ ເຫັນຫຼາຍຢ່າງເນາະ ພົບເຈີ ແມ່ນ ເຈີເບິດ ມັນກະເປັນສີສັນອີກອັນໜຶ່ງ ກະຖືວ່າໂອເຄ ມັກ. ອ້າຍເຫັນເຈົ້າປ່ອຍສັດວານນີ້ ໂອ້ ດີປຶ້ມໃຈແທ້. ແມ່ນບໍ່? ປ່ອຍຫຼາຍບໍ່? ໂອ້ ຫຼາຍເດ້ ເຮົາໂທຫາເຈົ້າແລ້ວວ່າຊິເອົາມາປ່ອຍນຳ. ບໍ່ທຳມະດາ ເຫັນປ່ອຍສັດ ໂອ້ ດີໃຈ. ເຮົາໄປຊື້ອຽນເດ້ ກັບຕັກກະແຕນ. ຢູ່ໃສວະ ນ້ຳຕົກຄືຄັກແທ້ວະ? ເຮົາບໍ່ຮູ້ຫ້ວຍບ້ານຫຍັງ ເຮົາເຫັນລາວປ່ອຍເລີຍ. ຈື່ຢູ່ບໍ່ໝ່ອງມັນນະ? ຈື່ ດຽວມື້ໜ້າເຮົາພາເຈົ້າໄປປ່ອຍ. ກາຍບ້ານນາບໍ່ວະ? ເລີຍບ້ານສາວແຕວມາຂົວແລກບໍ່? ໂດຍ. ເອີ ແມ່ນບໍ່? ແມ່ນໆ. ໂອ້ ນ້ຳ ເຫັນນ້ຳ ໂອ້ ໄຫຼພິລຶກເວີຍ. ເພາະວ່າຄັນເຮົາບໍ່ຢ້ານນີ້ ເຮົາຊິຖ່າຍຢູ່ນະ ແບບເຮົາສຽວໆຫຼັງໜ້ອຍໜຶ່ງ. ມັນໄປຜູ້ດຽວເດ້ ມັນຢ້ານ ມັນຢ້ານໜ້ອຍໜຶ່ງ. ຢ້ານ ມັນຢ້ານ ກໍເລີຍແບບຟ້າວໆນະ. ກໍຖືວ່າປະມານນີ້ແຫຼະ ແບບ ຊິເຮັດ ກະວ່າຊິເຮັດໄປຕະຫຼອດບໍ່? ຄັນເຮັດໄດ້ເລື້ອຍໆນີ້ ບໍ່ຢ່າ. ເຮັດຕະຫຼອດ ແມ່ນ. ໜຶ່ງມານີ້ກະເຈົ້າກໍຮູ້ເນາະ ເຮົາເຮັດນີ້ມັນກໍຕ້ອງເງິນຫັ້ນແຫຼະເນາະ ແບບຍອດວິວຫັ້ນນະ ເພາະວ່າເຮົາໄປຄ່າໃຊ້ຈ່າຍເດ້. ຄັນແບບມັນພໍແບບພໍຄ່າໃຊ້ຈ່າຍເຮົາກະ ໄປ ເລັກໆນ້ອຍໆກະ ມັນກະສູ້ໄດ້. ຖ້າວ່າໃຈນີ້ມັກຢູ່ແລ້ວ ແຕ່ເຮົາບໍ່ມີເງິນກະ ໄປບໍ່ໄດ້ ມັນໄປບໍ່ໄດ້. ແມ່ນ. ເຮົາຮູ້ສຶກວ່າເຮົາມາຖືກທາງແລ້ວ ເຮົາເລືອກຖືກທາງແລ້ວ. ແມ່ນ ແມ່ນ. ສຳລັບນີ້ນະ ດີໃຈນຳ ດີໃຈນຳ. ແບບມັນເຮັດໃຫ້ເຮົາແບບເປັນຄົນດີຂຶ້ນຫຼາຍ ເດ້. ແມ່ນບໍ່? ແມ່ນ. ແຕ່ກີ້ເກເລບໍ່? ກະຍອມຮັບວ່າເກເລ ເວົ້າອີ່ຫຼີ. ເອົາມາຟັງກັນ ຟັງກັນຄັກໄດ໋ນີ້ພີ່ນ້ອງ ບໍ່ໄດ້ຄ່ອຍຖາມພີ່ເດ້ ເພາະເລື່ອງສ່ວນໂຕເຮົາບໍ່ຄ່ອຍຈະກ້າວກ່າຍ. ຍອມຮັບ ແຕ່ກໍບໍ່ໄດ້ໝາຍຄວາມວ່າຊິແບບ ອັນນ່າ ພິລຶກພິລື ແມ່ນ ໄປຕີໄປຂ້າຄົນ ບໍ່ແມ່ນ. ບໍ່ ບໍ່ເຄີຍ. ເກເລນີ້ໝາຍຄວາມວ່າແບບມັກລົດ ເຮີ້ຍພີ່ນ້ອງ. ແຕ່ງລົດ. ແມ່ນ ແຕ່ງລົດ ແຕ່ງລົດ ແລ້ວກໍແບບຂັບລົດນັ້ນແຫຼະ. ອັນນີ້ຄືເວົ້າແບບຕົງໆເລີຍເດີ ເວົ້າແບບຕົງໆເລີຍ. ມັກແຕ່ງລົດ ຂໍເງິນເອື້ອຍ ແລ້ວກໍໄດ້ເງິນກໍໄປໂຮມໃສ່ລົດ ໃສ່ລົດ ໃສ່ລົດ. ລົດມໍເຕີໄຊແມ່ນບໍ່? ແມ່ນ. ກໍຄູ່ມື້ນີ້ກໍຢ່າເບິດແລ້ວ ພໍ່ແມ່ພີ່ນ້ອງ. ເຮົາມານີ້ກໍແບບ ຈິດໃຈມັນແບບຄົນລະຢ່າງກັນເລີຍເດ້ ກັບແຕ່ກີ້ ເວົ້າອີ່ຫຼີເດ້. ແບບບໍ່ແມ່ນວ່າຍ້ອງຕົວເອງເດ້ ແບບມັນແບບດີນະ. ເວົ້າງ່າຍມັນດີຂຶ້ນ ມັນດີ ແມ່ນ ມັນດີຂຶ້ນ ມັນດີຂຶ້ນ ມັນພະຍາຍາມສອນເຮົາແບບວ່າ ເຈົ້າຢ່າເຮັດສິ່ງທີ່ມັນບໍ່ດີເດີ ຄູ່ມື້ນີ້ຫັ້ນນະ. ແບບເພິ່ນພະຍາຍາມສອນນີ້ ຄືແບບໄປກັບເຈົ້າອີ່ຫຍັງນີ້ນະ ແບບເຈົ້າບາງທີແບບເນາະ ສິ່ງແວດລ້ອມແມ່ນບໍ່ ເຮົາຢູ່ກັບເຈົ້າ ເຮົາກໍແບບຊິເປັນຄ້າຍໆເຈົ້າ ເຮົາຄ່ອຍໆຊຶມຊັບອີ່ຫຍັງຫັ້ນນະ ແບບ ບໍ່ເຄີຍປ່ອຍສັດກໍປ່ອຍ. ແມ່ນ ເວົ້າອີ່ຫຼີເດ້. ແລ້ວກໍມື້ໜ້າກໍແບບຮູ້ສຶກດີເລີຍເດ້. ເອົາເລີຍ ເອົາ ພີ່ບໍ່ເຄີຍເຫັນພີ່ປ່ອຍສັດ ແລ້ວມື້ນັ້ນມັນເປັນກະສອບກະສອບເລີຍ ວ່າໄດ້ໃຊ້ດີວະ. ແບບນັ້ນແຫຼະ ມັນພະຍາຍາມແບບປ່ຽນແປງໃຫ້ເຮົາເປັນຄົນດີຫັ້ນນະ ແບບກະດີຫັ້ນແຫຼະ ພໍ່ແມ່ພີ່ນ້ອງ ດີ ດີ ກະຖືວ່າເລືອກທາງທີ່ດີແລ້ວ ກະມັກ ຄືຊິເປັນອາຊີບແບບທີ່ວ່າເຮັດໄປຕະຫຼອດເລີຍແຫຼະ. ຖ້າວ່າຕາບໃດທີ່ຢູທູບຍັງ ຢູ່ ແມ່ນ ຍັງຄົງຢູ່ ແລ້ວກະແບບຍອດວິວເຮົາຍັງໂອເຄຫັ້ນນະ. ມັນກະແມ່ນ ມັນຕ້ອງອາໄສ FC ຫັ້ນແຫຼະ ໂດຍ FC ປ້າລຸງ ຍັງຊື່ນຊົມ ຍັງມັກໃນໂຕເຮົາ ໂດຍ ແລ້ວກະເພິ່ນເບິ່ງຄລິບໃຫ້. ແມ່ນ ເພິ່ນບໍ່ເບິ່ງຄລິບໃຫ້ຢູ່ບໍ່ໄດ້ເດ້. ແມ່ນ ຢູ່ບໍ່ໄດ້ ເຖິງວ່າໃຈເຮົາຊິມັກກະ ແມ່ນ ທຸກຢ່າງມັນຕ້ອງຂັບເຄື່ອນດ້ວຍເງິນ ແມ່ນ ໄປພີ່ນ້ອງ ມັນບໍ່ມີແນວຂັບເຄື່ອນ. ສົມມຸດເຮົາໄປນີ້ເນາະ ເຮົາໄປຫາສາຍພ້າກະປຶບ ເຂົ້າແຕ່ນ້ຳມັນກະ 150,000 ແລ້ວ ຍັງບໍ່ລວມມັນຂອງຝາກຂອງຕ້ອນອີກນະ ມັນກະຈະປະມານນັ້ນ. ເຮົາບໍ່ມີລາຍໄດ້ແນວອື່ນເນາະ. ແມ່ນ ເຮົາເຮັດທາງດຽວເດ້ ເພາະມັນຍັງໂອເຄຢູ່ລອດກະ ກະຄືຊິເຮັດ ເພາະວ່າມັນບໍ່ມີອາຊີບໃດທີ່ແບບວ່າ ເຮົາກະເຮັດຫຼາຍເດ້ ຫຼາຍອາຊີບເຮົາເຮັດມາ ແບບບໍ່ແມ່ນອາຊີບຂອງເຮົາເອງດອກ ແບບເຮັດໃຫ້ປ້າໃຫ້ລຸງຫັ້ນນະ ຊື້ມັນ ແຕ່ວ່າເຮົາກໍໄດ້ເຮັດເນາະ. ແມ່ນ ຊື້ ແລ້ວກໍເຮັດໂຕຈິງອີກ ປະຕິບັດໂຕຈິງທຸກຢ່າງ. ໂດຍ ຊື້ມັນ ຊື້ຖ່ານ ຊື້ຢາງ ຊື້ໝູ ແລ້ວກໍຊື້ເຂົ້າຫຍັງແບບຄ້າຂາຍຫັ້ນແຫຼະ ເກັບປອກເກັບປີ້ ແບບເລື່ອງຕໍ່ລາຄົງລາຄາຫຍັງແບບເປັນເບິດ ຄິດໄລ່ຫຍັງໄດ້ເບິດ. ເຮົາຂັບ ເຮົາອາຍຸຈັກປີວະ 15 ປີແລ້ວ ຂັບລົດພ່ວງ ພ່ວງໃຫຍ່ໆ ຫັ້ນນະ ລົດຕັກລົດຫຍັງເຮົາຂັບເປັນເບິດເດ້. ແບບເຮົາໄດ້ລຸຍແບບ ລຸຍແບບເຕັມລະບົບເລີຍນະ ເພາະວ່າເພິ່ນກໍຕັ້ງໃຈແບບປັ້ນເຮົາຂຶ້ນມາແບບນີ້ນະ. ກໍເຮົາກໍໂຊກດີໄດ້ທີ່ວ່າແບບໄດ້ຢູ່ໃນຄອບຄົວແບບປະມານນີ້ຫັ້ນນະ ແບບມັນກໍເປັນວິຊາແບບຕິດໂຕເຮົາເອງຫັ້ນແຫຼະ. ໂດຍ ໂດຍ ມັນປະສົບການມັນຫາຊື້ບໍ່ໄດ້ ພໍ່ແມ່ພີ່ນ້ອງ ມັນຕ້ອງແບບເຮົາເຈີເອງ ກະມັນກະເປັນເລື່ອງດີຫັ້ນແຫຼະ. ຖາມວ່າເມື່ອຍບໍ່ ມັນໂຄດເມື່ອຍເລີຍ ບາງມື້ 1 ໂມງ 2 ໂມງ ເຮົາຍັງແບບຍັງເຮັດວຽກຢູ່ໄດ໋. ເວົ້າອີ່ຫຼີ ແບບ 2 ໂມງກາງຄືນນີ້. ແມ່ນ ເຂົາເຈົ້າເອົາຢາງມາຂາຍນີ້ ຕ້ອງໄດ້ຕິດໃຫ້ເຂົາ ເພາະວ່າມັນຫຼາຍຄົນເດ້ ຫຼາຍຄົນ ມັນແບບ ໂອ້ ລຸຍ ລຸຍ ລຸຍ. ເປັນຄັ້ງແລກເລີຍນີ້ທີ່ບີເລົ່າໃຫ້ຟັງນີ້. ໂດຍ ບໍ່ໄດ້ຄ່ອຍເວົ້າກັນເລື່ອງນີ້ເດ້. ລຸຍ ໄປເອົາໝູນະ ລົດຄາມາບໍ່ໄດ້ ນອນເຝົ້າໝູເບິດຄືນ. ນອນດົມຂີ້ໝູຢູ່ຫັ້ນເລີຍ. ແມ່ນ ນອນໃນລົດ ນອນໃນລົດແຫຼະ ຄືອ້າຍນ້ອຍເຄີຍບອກແຫຼະ. ນອນໃນລົດ ນອນໃນຫຍັງໄປແບບ ນອນຕາມລົດນະ. ຈົນລົດຂຶ້ນໄດ້ພຸ້ນແຫຼະຈຶ່ງມາ. ໂອ້ ຜ່ານມາຫຼາຍແລ້ວ ພໍ່ພີ່ນ້ອງເອີຍ ກະປະມານນີ້ແຫຼະ. ກະຖືວ່າອາຊີບຢູທູບນີ້ກະເປັນອີກໜຶ່ງອາຊີບທີ່ແບບວ່າອິດສະຫຼະເນາະ. ແມ່ນ ໜຶ່ງມາອິດສະຫຼະແບບໄດ້ກະເຮົາໄດ້ຊ່ອຍຄົນ ເວລາເຮົາໄດ້ຊ່ອຍ ເຮົາໄດ້ເຫັນເພິ່ນຍິ້ມໄດ້ກະ ເຮົາກໍມີຄວາມສຸກແລ້ວ ພໍ່ແມ່ພີ່ນ້ອງ. ແມ່ນ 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 ມັນຈະປະມານນັ້ນ. ກະຂອບໃຈ ຂອບໃຈລູກພີ່ ແລ້ວກະຂອບໃຈຕຽງເນາະ ແລ້ວກະຂອບໃຈຫຼາຍໆ ແມ່ຄົນ ອ້າຍໆເນາະ ໝູ່ຄູ່ທຸກຄົນເດີ ພໍ່ແມ່ພີ່ນ້ອງ ທີ່ວ່າເຮັດໃຫ້ມີບ່າວບີໃນມື້ນີ້ເນາະ ແລ້ວກະຕະຫຼອດຮອດປ້າລຸງທຸກຄົນພຸ້ນແຫຼະເນາະ. ກະຖືວ່າ ໂອ້ ສຸດ ຄືຊິເປັນອາຊີບທີ່ວ່າ ເປັນອາຊີບທີ່ວ່າເລືອກຖືກທາງແລ້ວ ພໍ່ແມ່ພີ່ນ້ອງ. ໂດຍ ຕະກີ້ເອື້ອຍໃຫ້ໄປແປງລົດໄດ້ ບໍ່ມັກ ເປັນຊ່າງຕິ ແມ່ນ ເປັນຊ່າງແປງລົດອີກໄດ໋ ຕະກີ້ແຫຼະ. ລາວຈ້າງໄປຮຽນ ໄປມື້ໜຶ່ງ ແລ້ວກະໄປຫຼິ້ນເຊີຍເບິດແຫຼະ ເພາະບໍ່ມັກເດ້ ບໍ່ມັກ ບາດແລ້ວຂົນເຄື່ອງກັບມາ ກະປະມານນີ້ແຫຼະ. ຍາວໆ ຄັນຊິເລົ່າ ໂດຍ ຍາວເບິດຄືນ. ໂອເຄ ພໍ່ແມ່ພີ່ນ້ອງ ມັນເດິກແລ້ວ ໄປ ສຳລັບຄລິບນີ້ລ່ຳລາເລີຍເດີເນາະ. ໄປ ໄປເລີຍ ໄປ ເຫັນມາກັນເນາະເຕີຍ ປະມານ ໄປເລີຍ ປະມານນີ້ແຫຼະ. ກະຖືວ່າ ເວົ້ານຳໂບໃນຈັກໜ້ອຍບໍ່ ລາວກໍຟັງຢູ່ແກ. ເປັນແນວໃດ ຈາກທີ່ວ່າຂ້ອຍເລົ່າມາ ອັນນີ້ມັນແຄ່ນ້ຳຈິ້ມ. ຄັນເຈົ້າບໍ່ເຮັດມັນກໍບໍ່ໄດ້ຟັງ ຄັນເຈົ້າບໍ່ເຮັດຢູທູບ ບໍ່ໄດ້ມາພໍ້ໂບເທົ່ານັ້ນນີ້ນະ. ແມ່ນ ບໍ່ພໍ້ ຍ້ອນຢູທູບແຫຼະ ແລ້ວກະຄັນເຮົາບໍ່ເຮັດຢູທູບກະຊິບໍ່ໄດ້ມາເປັນລູກຊາຍເຈົ້າ. ກະຮູ້ຢູ່ ຕອນຕະກີ້ລາວກະເຫັນເຈົ້າເຄີຍລ້ຽງນ້ຳເຮົາ ເຮົາໄປເຊໂນພອຍ ແມ່ນ ມື້ນະ ເພິ່ນຍື່ນ ກະເຄີຍເອົາ ໄອ້ຕຽງເອົາເງິນໃຫ້ຕະຫຼອດ ໄອ້ຕຽງນີ້ເອົາເງິນໃຫ້ຕະຫຼອດ ເຈົ້ານີ້ລ້ຽງນ້ຳ ຕອນແບບຍັງບໍ່ໄດ້ຮູ້ຈັກກັນເດ້ ບໍ່ໄດ້ຮູ້ຈັກກັນ. ແມ່ນ ບໍ່ໄດ້ຮູ້ຈັກ. ແຕ່ກໍເຄີຍເຫັນເຮົາເນາະ ເຄີຍເຫັນເຮົາຜ່ານໆເນາະ. ກໍເຫັນ ແມ່ນ ກໍເຫັນ. ໄປເຊໂນພອຍເດ້ ມື້ນັ້ນເພິ່ນກໍລ້ຽງນ້ຳໄວ້ພີ່ນ້ອງ ແຕ່ວ່າອ້າຍຕຽງນີ້ເອົາໃຫ້ຕະຫຼອດ ອ້າຍຕຽງ. ລາວໄປເຫັນປະຈຳ. ແມ່ນ ລາວມາແລ້ວລາວຕ້ອງເສຍຄ່າພາສີເຮົານະ. ກໍຖືວ່າປະມານນີ້ແຫຼະພໍ່ພີ່ນ້ອງ. ແລ້ວຈັ່ງເລົ່າໃໝ່. ໂດຍ ເດິກແລ້ວ. ໃຫ້ມີຄວາມຕັ້ງໃຈຫັ້ນລະ ເຮັດຕໍ່ໄປເນາະ. ໂດຍ. ເຮົາຕັ້ງໃຈມັນກໍດີໄປເລື້ອຍໆຫັ້ນແຫຼະ. ໂດຍ. ບໍ່ມີຫຍັງມາກມາຍດອກ ເຮັດຢູທູບກະ ໂດຍ ດີກໍຄືຊິຮູ້ເບິດແລ້ວແຫຼະ. ໂດຍ. ພໍຮູ້ຢູ່ດອກ ມັນດົນເຕີບແລ້ວເດ້. ນີ້ກໍມືໃໝ່ນີ້ ນ້ອງໃໝ່ນີ້ ຝາກນ້ອງນຸ່ງແດ່ເດີ. ຝາກສອນນ້ອງສອນນຸ່ງແດ່ນີ້ ກຳລັງເລີ່ມຂຶ້ນ. ເພິ່ນວ່າຊິມາແຮງແຊງທາງຂອງເພິ່ນນະ. ໂອເຄເດີ ພໍ່ພີ່ນ້ອງເດີ ມັນເດິກແລ້ວ. ຢູ່ດີມີແຮງ. ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ ຂອບໃຈເດີນ້ອງເດີ ເອົານີ້ໃຫ້ເດີ. ໂດຍ ໄປ ສະບາຍດີເດີ. ລ່ຳລວຍ ບາຍບາຍ ບາຍບາຍພີ່ນ້ອງ.